ມື້ນີ້ກະມາບາກໄມ້ພີ່ນ້ອງເອີຍ ເຮັດຕອບໃຫ້ທາງອັນອາເບີຍເພິ່ນ ທາງອັນຊ່າງເພິ່ນກະຊິບາກໃຫ້ເຮົາພີ່ນ້ອງເອີຍ. ນີ້ ບາກໃຫ້ພ້ອມເນາະ. ບາກເລີຍ ມັນຮຽບຮ້ອຍເລີຍພີ່ນ້ອງເອີຍ. ເອົາ ເອົາ ລື່ນຄ່ອຍ. ໂອ້ ໂອເຄ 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 ຂາດຢູ່ເນາະ. ໂອ້ ເອົາ ຂ້າມຂົວອູ່ໄປແລ້ວຄັບເນາະ. ເອົາລົງເລີຍ. ເບິ່ງເພິ່ນເອົາລົງກ່ອນເນາະ. ມື້ນີ້ກະເປັນມື້ເຮັດອັນກະຕູບນ້ອຍພີ່ນ້ອງເອີຍ. ລໍລຸ້ນລໍເຊຍກັນຕໍ່ໄປພີ່ນ້ອງເອີຍ. ເລີກງາມຍາມດີ. ໂອເຄເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍ. ມື້ນີ້ກະມາບາກໄມ້ພີ່ນ້ອງເອີຍ ເຮັດຕອບໃຫ້ທາງອັນອາເບີຍເພິ່ນ ທາງອັນຊ່າງເພິ່ນກະຊິບາກໃຫ້ເຮົາພີ່ນ້ອງເອີຍ. ນີ້ ບາກໃຫ້ພ້ອມເນາະ ແລ້ວກະຊິຈ້າງເພິ່ນເຮັດກະຕອບເລີຍກະໄດ້ພີ່ນ້ອງເອີຍ ມື້ອື່ນນີ້. ເວີຍກະຄຸມ ເອົາ ນີ້ ໂງ່ມານີ້ກະອາເບີຍ ເຈີອາເບີຍພໍດີເລີຍ. ເອົາ ສະບາຍດີອາເບີຍ. ສະບາຍດີ ສະບາຍດີ. ເປັນຈັ່ງໃດບາດນີ້ ເລີ່ມແລກໄດ້ກະຕອບໃໝ່ ຄັກບໍ່? ຄັກຢູ່ ຄັກຢູ່ບໍ່ບາດນີ້ ກະຕອບເນາະ? ສຳລັບນອນຄົນດຽວພີ່ນ້ອງເອີຍ ບາງເທື່ອກະຊິບໍ່ຫຼາຍແຫຼະ ກະຊິມາຢູ່ເປັນໝູ່ເພິ່ນພີ່ນ້ອງເອີຍ. ນີ້ ບາກສີ່ແຈແລ້ວເນາະ ບາກກະຕອບໃໝ່ພີ່ນ້ອງເອີຍ. ທາງຊ່າງເພິ່ນກະ ມື້ອື່ນນີ້ວ່າຈັ່ງໃດຊ່າງ ວ່າຢາກເຮັດເລີຍບໍ່ມື້ອື່ນນີ້? ຖາມໝໍນຳ. ຮະ ໄດ້ຍິນຂ່າວວ່າຢາກເຮັດກະຕອບໃຫ້ເລີຍເພິ່ນວ່າ. ຮະ ເອົາບໍ່ແຫຼະ? ຊິເອົາບໍ່? ໄປຖາມໝໍລຸງກະ ລຸງເຮັດກະເຮັດ. ມັນບໍ່ໄດ້ແພງໄດ໋ແຫຼະ. ລຸງເຮັດ ເຮັດນຳກັນ ກະຕອບແຄ່ປະກອບຂຶ້ນໄປຊື່ໆ. ບອກລາຄາມາເດີ ຖ້າແພງຫຼາຍກະບໍ່ເອົາໄດ໋ແຫຼະ ບໍ່ມີງົບເດ້. ເອົາ ພີ່ນ້ອງເອີຍ ໃຫ້ເພິ່ນເຮັດກະຕອບໃຫ້ເລີຍພີ່ນ້ອງເອີຍ. ມື້ອື່ນເປັນເລີກງາມຍາມດີ ຊິໃຫ້ອັນ ບໍ່ລາກະຊິເກັບດອກໄມ້ທູບທຽນອີ່ຫຍັງພະຍາແລ້ວພີ່ນ້ອງເອີຍເນາະ ຊິໄດ້ຍໍກະຕອບ. ນີ້ ທາງຊ່າງເພິ່ນກະຊິບາກ ບາກເລີຍ ມັນຮຽບຮ້ອຍເລີຍພີ່ນ້ອງເອີຍ. ກະຍາກພໍສົມຄວນພີ່ນ້ອງເອີຍ ກະຕອບກະເພື່ອຊິແລ້ວເນາະ. ເຮົາຊິເຮັດຊົງໝາແຫງນພີ່ນ້ອງເອີຍ. ນີ້ ບາກເອົາທຳມະດາພີ່ນ້ອງເອີຍ. ໂດຍເລີຍເພາະຕະແກ່ໜ້ານະ. ປະຈິດອງ ແຕ່ງດອງເວລາເນາະ ຕະອອດເວລາ ແຕ່ກ້ອຍແຫຼະ. ກໍຈະໃຫ້ເພິ່ນສັບພາກໃຫ້ເລີຍເນາະ ພີ່ນ້ອງເນາະ. ອັນນັ້ນເອົາໜ້ອຍ ໂອ້ຍ ເຈົ້າ ເຈົ້າ ງົບນີ້ກະຈະບໍ່ຫຼາຍປານໃດດອກພີ່ນ້ອງເອີຍ ຄັບ. ຫຼັງຈາກບັກເສັດນີ້ ໃຫ້ແກ່ໄປສົ່ງເລີຍພີ່ນ້ອງເອີຍ. ບາກສົ່ງມາແງນເດີ ທັງຫົວກັບບາກອັນໜຶ່ງ. ໄປຫາໃຊ້ງານຢູ່ເຊໂປນພຸ້ນ. ຍັງເຊົາຊ່ຳໜ້ອຍ. ດຽວເຮົາບາກແລ້ວ ເຮົາກໍຊິເອົາພຸ້ນແຫຼະພີ່ນ້ອງເອີຍ ແກ່ໃຫ້ທາງຊຸມເພິ່ນນີ້ແຫຼະ ແກ່ໄປສົ່ງເຖິງທີ່ເລີຍພີ່ນ້ອງເອີຍ. ສີ່ເສົາ ນີ້ນະ ເອົາໄມ້ພໍເພັດນີ້ 20 ລ້ານ. ໄມ້ນີ້ມັນໄມ້ເນື້ອແກ່ນນະພີ່ນ້ອງເອີຍ. ອໍ ດຳປື້ເລີຍ ມັນເປັນໄມ້ຈິກ. ເນື້ອນີ້ບໍ່ຢາກໃຫ້ເວົ້າເລີຍ ເນື້ອແກ່ນເລີຍ. ແກ່ນແຮງເລີຍ ແຕ່ມັນຄ້າຍໆຄືໄມ້ລາຍຂະຍຸງເນາະ ແຕ່ມັນກໍບໍ່ແມ່ນເນາະ ໄມ້ເນື້ອແກ່ນ. ຊ່າງ ຊ່າງມາເປັນກະບຸກລະເຮັດ. ເອົາ ໂອເຄນະພີ່ນ້ອງເນາະ ດຽວເຮົາກໍຊິເບິ່ງຂັ້ນຕອນຕໍ່ໄປເລີຍພີ່ນ້ອງ ຕອນໄປສົ່ງແດ່ເນາະພີ່ນ້ອງ ຕໍ່ໄປ ພີ່ນ້ອງເອີຍ ຫຼັງຈາກບາກເສັດແລ້ວກໍຊິເອົາຂຶ້ນລົດ ເດີນທາງຕໍ່ໄປຈັກໜ້ອຍພີ່ນ້ອງເອີຍ. ເອົາ ຊິໄດ້ເອົາໄປລົງບ່ອນອັນນັ້ນອີກ ແລ້ວກໍຊິໄດ້ ມື້ອື່ນກໍຊິໄດ້ພາກັນເຮັດພີ່ນ້ອງເອີຍ. ນີ້ ບາກເສັດຮຽບຮ້ອຍແລ້ວ. ປາໂທ້ ເຈົ້າຈັ່ງອອກເດີນທາງກັນໄປພີ່ນ້ອງເອີຍ. ອາກາດມັນກໍຮ້ອນຢູ່. ຊິໄປເລີຍບໍ່? ເລີຍເຈົ້າໄດ້ ເອີ ເຈົ້າບໍ່ໄດ້ໄປນຳ? ເອົາ ໄປລົງບ້ານເຈົ້າ ເຊັກບຸກມັນຢູ່ໃສຢູ່? ເອີ ພຸ້ນແຫຼະ ກໍຕັດໄມ້ໄຜ່ບ້ານໄປນຳເລີຍ ບໍ່ໄດ້ກໍໄຜ່ບ້ານເຮົາ. ຫຶ? ຂ້ອຍບ້ານຕັດນຳຫຼັງກໍໄດ້. ເອົາ ອັນບໍ່ພໍແລ້ວໃຫ້ເດັກນ້ອຍຕັດເອົາອີກໃໝ່ຢູ່. ເອີ ໄດ້ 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 ໂອເຄ. ແຕ່ວ່າອັນລາວ ອັນເມຍເຈົ້າລາວວ່າໃຫ້ເຈົ້າໄປສົ່ງຂ້າມຂົວຫັ້ນໃດ ເດັກນ້ອຍເຂົາບໍ່ກ້າຂັບ ຢ້ານມັນຕົກຂົວ ລາວບໍ່ໃຫ້ຂັບ. ເມື່ອກີ້ນີ້ບໍ່? ເອີ ດຽວນີ້ແຫຼະ ໄປນຳເຂົາເດີ ໄປສົ່ງຂ້າມຂົວກ່ອນ ບອກເຂົາແດ່. ເອົາ ພີ່ນ້ອງເອີຍ ຊິໄດ້ໄປແລ້ວພຸ້ນ. ພີ່ນ້ອງເອີຍ ພໍລາຊິຕາມໄປເບິ່ງ. ເອົາ ພີ່ນ້ອງເອີຍ ໄກພໍສົມຄວນເນາະ ໄລຍະທາງບ່ອນມາເອົາໄມ້ຄັບ ພີ່ນ້ອງເອີຍ. ບ່າວເບີດກໍນັ່ງຢູ່ໃນລົດໄຖ. ປາດໂທ້ ກໍປະມານຢູ່ 10 ກວ່າກິໂລໄປເອົາໄມ້ພີ່ນ້ອງ ບ່ອນເພິ່ນເຮັດໃຫ້ນີ້. ໄມ້ມາເຮັດກະຕ໊ອບ ຖ້າວ່າພໍເຮົາກໍຈະໃຫ້ເພິ່ນຫາເພີ່ມອີກ. ທາງກໍບໍ່ຄ່ອຍດີພີ່ນ້ອງເອີຍ. ເຂດນີ້ເປັນໂຄກເປັນປ່າພີ່ນ້ອງ. ອ່ະ ພີ່ນ້ອງມາເລີຍ. ທາງນີ້ມັນຂຶ້ນຍາກເລີຍ ຄ່ອຍໃສ່ເລກ 2 ກໍໄດ້ ໃສ່ເລກ 1 ເລກ 1 ເລກ 2. ເອົາ ເອົາ ຢືນຄ່ອຍ ໂອ້ ໂອເຄ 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 ທາງເປັນຫີນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ໄປພໍ້ກັນຢູ່. ເອົາ ພີ່ນ້ອງເອີຍ ຂ້າມຂົວອີກ. ລົດໄຖຊິຂ້າມຂົວນີ້ໄປເນາະພີ່ນ້ອງ. ມາເບິ່ງລົດໄຖຂ້າມຂົວພີ່ນ້ອງ. ເພິ່ນກະຊິຂັບລົດໄຖຂ້າມຂົວອູ່ເນາະພີ່ນ້ອງເນາະ. ໂອ້ ລົດໄຖເພິ່ນມາແລ້ວພີ່ນ້ອງເອີຍ. ອັນນີ້ກະມີຊາວບ້ານຍ່າງຂ້າມມາຂົວອູ່. ໂອ້ ພີ່ນ້ອງເອີຍ ຂົວອູ່ອັນນີ້ກະເປັນຕາຢ້ານ ສູງໆ ພີ່ນ້ອງເອີຍນີ້. ປາດໂທ້ ພຸ້ນລົດໄຖເພິ່ນມາແລ້ວ. ອັນຕະລາຍ ຢ້ານຂົວຂາດພີ່ນ້ອງ. ໂອ້ ເອົາ ຂ້າມຂົວອູ່ໄປແລ້ວຄັບເນາະ. ນີ້ພີ່ນ້ອງເອີຍ ຍັງໄກເຕີບກວ່າຊິຮອດເຮືອນເພິ່ນຢູ່. າເວີຍ ກໍນັ່ງສະບາຍເລີຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ໃກ້ຊິຮອດແລ້ວ. ໃກ້ຊິຮອດແລ້ວພີ່ນ້ອງເອີຍ. ນີ້ກໍຫຼັກສະຖານີ. ອາກາດພີ່ນ້ອງເອີຍ ແດດເຜົາໄວ້ ຮ້ອນແຮງອີ່ຫຼີ. ນ້ອງ ອາກາດຮ້ອນໆເລີຍ. ໃກ້ຊິຮອດແລ້ວ. ນີ້ກໍເປັນທາງເຂົ້າໄປພີ່ນ້ອງ ເຂົ້າໄປບ່ອນທີ່ຈະປຸກເຮືອນໃຫ້ອາເບີຍ ແລະ ບ່ອນທີ່ດິນອາເບີຍພີ່ນ້ອງເອີຍ. ພີ່ນ້ອງເອີຍ ກ່ອນເພິ່ນພີ່ນ້ອງ. ມາຮອດແລ້ວພີ່ນ້ອງເອີຍ ຢ່າໄປໄວພຸ້ນ ຕົວເລັກໜຶ່ງໂຄ້ງເອີຍ. ອາກາດເນາະ ຮ້ອນອີ່ຫຼີ. ໂອ້ ໂຕວັນນີ້ ນີ້ລະພີ່ນ້ອງເອີຍ ກໍມາຮອດແລ້ວພີ່ນ້ອງເອີຍ ມາຮອດມາເຖິງບ່ອນທີ່ອາເວີຍຊິປຸກຕູບແລ້ວພີ່ນ້ອງເອີຍ. ພໍແລ້ວໜຶ່ງ ພໍ ພໍ ພໍ. ເທື່ອບາດນີ້ຮອດແລ້ວພີ່ນ້ອງເອີຍ ເອົາລົງເລີຍ. ເບິ່ງເພິ່ນເອົາລົງກ່ອນເນາະ. ມື້ນີ້ກະເປັນມື້ເຮັດອັນກະຕູບນ້ອຍພີ່ນ້ອງເອີຍ ລໍລຸ້ນລໍເຊຍກັນຕໍ່ໄປພີ່ນ້ອງເອີຍ ເລີກງາມຍາມດີ. ໂອ້ໂທ້ ນີ້ ອາເວີຍກໍດຶງເສົາລົງພີ່ນ້ອງເອີຍ ອາເວີຍກໍດຶງເສົາລົງ. ລົງ ມື້ນີ້ເພິ່ນຊິເອົາມາເພີ່ມອີກໄມ້ພີ່ນ້ອງເອີຍ ເປັນອັນໃນສ່ວນຂອງແປ້ນປູພີ່ນ້ອງ ພາກ ເອົາ ລະວັງ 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 ລະວັງເດີ ເອົາ ພີ້ ເອົາ ພີ່ນ້ອງເອີຍ ທາງອາເວີຍເພິ່ນກະກັບໝູ່ກໍຊິໄດ້ກັບກ່ອນພີ່ນ້ອງເອີຍ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ໂປດໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ເພາະເຮົາເຮັດເຮືອນໃຫ້ນ້ອງອາເວີຍເພິ່ນພີ່ນ້ອງເອີຍ ເຮັດກະຕູບນ້ອຍໃຫ້ເພິ່ນ ນີ້ເສົາ ອີຫຍັງກໍມາທີ່ໄດ້ເປັນທີ່ຮຽບຮ້ອຍແລ້ວເນາະ. ບໍ່ຫຍັງຫຼາຍ ພໍ້ກັນໃໝ່ເນາະ ຄລິບໜ້າພີ່ນ້ອງເອີຍ. ໂອເຄ ມື້ອື່ນ.